ເພິ່ນວ່າເພິ່ນຊິໄປວຽງປະໄດ້ໃດ ເພິ່ນຊິ ກະຖ້າເບິ່ງກ່ອນ ເພິ່ນຊິໄປວຽງປະແລ້ວ ຂຶ້ນໄປເຮັດວຽກຢູ່ວຽງຈັນພຸ້ນ. ເຕັກຕອນຂ້ອຍໄປເອົາເຄື່ອງປຸງຕອນນັ້ນ. ສູດນີ້ເລີຍບໍ່ເຮີ້ຍ? ໃສ່ໄປເລີຍ ແລ້ວມັນຈັ່ງເຄັມ. ກິນອັນເຄັມເລີຍ ມັນກໍລົງ. ທາງນີ້ນີ້ເນາະ. ອັນອ້າຍຂຶ້ນເຮືອນແມ່ຕູ້ເດືອນໃດ? ຈັ່ງວ່າ ມີແຕ່ເບິ່ງໃຫ້ມັນແລ້ວກ່ອນ ມັນແລ້ວແລ້ວກະຫາມື້ຫາວັນແລ້ວກະຂຶ້ນໂລດແຫຼະ. ຂຶ້ນເດືອນນີ້ເລີຍ. ຍັງເວົ້າບໍ່ໄດ້ ອ້າຍກະໃຫ້ມັນແລ້ວກ່ອນ. ອໍ ເປັນຫຍັງຈັ່ງຖາມ? ຖາມແຕ່ແມ່ນຖ້ານັ້ນຄືກໍຢາກໄປ. ອ້າວ ເອີຍ ບາງທີກໍບໍ່ໝົດເດືອນນີ້ ໄອ້ຂຶ້ນກ່ອນໄປ. ໃຫ້ເບິດນະບຸ. ມີສົ້ມແອັບເປິ້ນນຳ. ໂດຍ ຂອບໃຈຫຼາຍໆ. ເອົາ ບຳລຸງໄປນຳ ໃຫ້ມັນສົມປາກສົມຄໍໄປນຳແຫຼະ. ແນມເປີຍໆຢູ່ ຫຼານນ້ອຍລາວກໍໄດ້. ນົບມື. ຍົກ ຍົກເອົາຂຶ້ນມືຫັ້ນ. ເຮັດແອນທະເລຢູ່. ເອົາ ຢ່າຟ້າວໃຫ້ເດີ ເບິ່ງເພິ່ນເຮັດແນວໃດ. ເອົາ ຈາຢູ່ໃນນັ້ນເບະ. ກໍມັນຈາ. ໄດ້ລອງກ່ອນ. ຊິໄດ້ມີແຮງ. ແອມ. ຫຶ? ແອມ. ແຊບເລີຍ. ແຊບອີ່ຫຼີ ນີ້. ກໍນຶກວ່າຜູ້ສາວມາແຕ່ທາງໃດຊະດອກ. ໂອ້ຍເນາະ ແມ່ນເຮັດໄປສັງອັນນັ້ນນະ? ຮະ? ຄືຈັ່ງວ່າໄປຫາຢຽບຂີ້ຕົມຢູ່ທາງໃດ? ເອົ້າ ຢຽບຕະປູ. ເອົາໄປເຮັດໄດ້ ຄືຈະວ່າໄປຢຽບຕະປູ. ວ່າຊິເຮັດຂົວແບບນັ້ນນະເດ້. ຄືວ່າລະເອົາໄປເອົາກັນແສງອັນນັ້ນເດ້. ຢຽບເລີຍ. ເອົາ ໂອ້ຍເນາະ ຊອດເລີຍບໍ່ນະ? ຊອດນີ້ ຂີ້ເກີບນີ້ກໍຈົນນີ້ ເລືອດອາບໄປໝົດເລີຍ. ກໍມຸກເຂົ້າໃຈແທ້ລະ ເກີບໜາບໍ່ໜາກໍຍັງຊອດເຊີຍ. ກະຕະປູໃໝ່ໆເດ້ນີ້ ຈົນຮອດນີ້. ປາດ ໄປຢຽບໃນໄມ້ຫັ້ນບໍ່? ໂດຍ. ຫງາຍໄມ້ຂຶ້ນນະນີ້ ຕະປູຄາໄມ້ຫັ້ນບໍ່? ບໍ່ ມັນຖົມຢູ່ບ່ອນຂີ້ຕົມຫັ້ນເດ້. ບ່ອນຂີ້ຕົມແລ້ວມັນຊີ້ຂຶ້ນ. ໂດຍ. ຍ່າງໄປແລ້ວໄປຢຽບຊ້ຳບາດນີ້. ເຮົາກຳລັງຊິຕັນອອກນີ້ ກໍພໍດີກໍຢຽບ ອັນນີ້ກໍພໍດີຖືກເລີຍ. ທຳຄວາມສະອາດນັ້ນເດີ ເອົາຢາແກ້ອັກເສບໃສ່ນັ້ນ. ທຳຄວາມສະອາດ ລ້າງຂີ້ຕົມອີ່ຫຍັງອອກນະ ໃຫ້ມັນອັນນັ້ນນະ ຊັ້ນນະພໍແຮງໄດ້ນະ. ກໍຊິໄດ້ສີ່ຫ້າມື້ພຸ້ນນະ. ນີ້ມັນກໍຍ່າງລຳບາກອີກແລ້ວຕິ. ໂດຍ. ເນາະ ພີ່ນ້ອງເອີຍ ຫາກໍຢຽບນີ້. ຫາກໍຢຽບຕອນແລງກີ້ນີ້. ໂອ້ຍ. ທາງປະຕູເພິ່ນໃຫ້ໃສ່ປະຕູ. ໃຫ້ຫຍັງນະ? ອ້າຍ ຂ້ອຍວ່າຊິເອົາບ່ອນນັ້ນແຫຼະ ທາງພໍ່ຕູ້ວ່າ ບໍ່ຕ້ອງເອົາກໍໄດ້. ເອົາຢູ່ບ່ອນຂ້ອຍຢຽບຕະປູຫັ້ນ. ຂີ້ຕົມຫຍັງອັນນັ້ນນະ ເຮັດຫຍັງ? ຂີ້ຕົມອະ? ໂຕເຮັດຫຍັງຈັ່ງໄດ້ວ່າໄດ້ຢຽບມັນຕະປູ? ເຮົາຊິໄປເອົາອັນນີ້ເດ້ ໂຕແນວມຸງຢູ່ສວນຜັກຫັ້ນເດ້. ໂອ້ ອັນວ່າຜ້າສະແລນອ້ອມສວນຜັກບໍ່? ໂດຍ. ຊິປູກຜັກຊັ້ນບໍ່? ໂດຍ. ແລ້ວຍ່າງໄປແລ້ວໄປຢຽບ ມັນຢູ່ບ່ອນຂີ້ຕົມພໍດີ. ໂດຍ. ໂອ້ຍ ຄາດຊິເຈັບເນາະ. ແລ້ວກໍຍ່າງກໍເຮັດແບບນີ້ແຫຼະ. ໂຢ ມັນກໍປານບໍ່ວ່າແຫຼະເນາະ. ຢຽບຕະປູຊ້ຳ ໂພດໂພ ພີ່ນ້ອງເອີຍ. ເອົາເນາະ ກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນຕອນຍາມແລງໆ ພີ່ນ້ອງ. ຄ່ອຍຄ່ຳລົງແລງເນາະ ກໍນຶກວ່າເພິ່ນເຮັດປະສັງຊະດອກ ໂກໂກ້ໂກໂກ້ຢູ່. ກໍນຶກວ່າເພິ່ນນັ່ງຂັດເກີບເພິ່ນຊະດອກວ່າ ທີ່ໃດໄດ້ ເພາະວ່າຢຽບຕະປູວ່າຊັ້ນ. ເທີງເດີ ມື້ອື່ນນະຍ່າງຈົນຊິບໍ່ໄດ້ພຸ້ນນະ. ເອົ້າ ມັນປວດ. ກະເຈັບແລ້ວໄດ້ເບິ່ງນີ້ເດ້. ຊ່ວງໃໝ່ໆນີ້ຍັງຊິບໍ່ປານໃດ ຍັງຍ່າງໄດ້ຢູ່. ໂດຍ. ຊ່ວງພຸ້ນລະ ນອນຕື່ນມາແລ້ວ ມື້ອື່ນເຊົ້າພຸ້ນລະ ເພິ່ນຊິຍ່າງນີ້ຕຶງເບິດແລ້ວນະ. ອໍ ຄາດຊິເຈັບ ນັ້ນແຫຼະພີ່ນ້ອງເອີຍເນາະ. ແມ່ນຫຍັງຄືຈັ່ງວ່າຍົກສູງແທ້ບັດ ໃຊ້ສູດນີ້ບໍ່? ໂອ້ຍ ພີ່ນ້ອງເພິ່ນກໍຖາມຫາຢູ່ ບ່າວຕູນເອີຍ ວ່າຊັ້ນ ທາງນ້ອງພັນໄປໃສ ຄືບໍ່ເຫັນ ວ່າຊັ້ນ ຄືບໍ່ເຫັນເຂົ້າກ້ອງແດ່ ວ່າຊັ້ນ ໄປທຳງານແລ້ວບໍ່ ວ່າຊັ້ນ. ໃກ້ຊິໄປແລ້ວໃດ໋. ໃກ້ຊິໄປແລ້ວ. ໂດຍ. ທຳງານຢູ່ໃສລະ? ຢູ່ວຽງ. ຢູ່ວຽງ. ໂດຍ. ໝ່ອງເກົ່າໂຕນະ? ຢູ່ບ່ອນເກົ່າ. ເປັນແມ່ບ້ານນັ້ນບໍ່? ຮ້ານອາຫານ. ຮ້ານອາຫານ. ໂດຍ. ຮ້ານອາຫານຫຍັງເຮີ້ຍ? ຂາຍເຝີ ຂາຍເຂົ້າປຽກ. ຂາຍເຝີ ຂາຍເຂົ້າປຽກ. ໂດຍ. ເປັນເດັກເສີບຊັ້ນບໍ່? ຈັດຜັກອັນນັ້ນ ຕຽມເຄື່ອງຂອງໄວ້ໃຫ້ເພິ່ນນະ ຈັດຜັກຈັດຫຍັງຫັ້ນແຫຼະເນາະ. ໂດຍ. ໂອ້ ແຂກຢູ່ນະ ບ່ອນນັ້ນຫັ້ນແຂກຫຼາຍ ປະມານ 11 ໂມງກັບ 1 ໂມງນີ້ແຫຼະ. ທ່ຽງ. ໂດຍ. ຫາບ່າຍ. ບາງທີກະເພິ່ນມາຫັ້ນ 1 ໂມງບໍ່ເຫັນ 11 ໂມງຫັ້ນ ຈົນເຫຼືອໂຕະ. ມາມ້ຽນໂຕະຈົນບໍ່ທັນ. ມັນແນວນັ້ນແຫຼະ ຄຳວ່າເປັນຮ້ານອາຫານ ຫຼືວ່າຮ້ານກ໋ວຍຕຽວກໍໄດ້. ໂດຍ. ກັບເຂົ້າກັບນ້ຳມັນນະ ບາງຮ້ານກະບໍ່ມີ. ຖ້າວ່າເພິ່ນໄດ້ຂາຍດີ ເພິ່ນກະໄດ້ເງິນເດືອນຈ່າຍເຮົາ. ໂດຍ. ຂາຍດີຕະຫຼອດ. ເພິ່ນກໍໄດ້ເງິນເດືອນຈ່າຍລູກນ້ອງ ແຕ່ເພິ່ນຂາຍບໍ່ດີນີ້ກະ ເພິ່ນກໍບໍ່ມີເງິນເດືອນຈ່າຍ ໃນການຄ້າການຂາຍ. ກໍຂາຍມື້ໜຶ່ງທີກໍ 10 ປາຍລ້ານ ທີກໍ 10 ລ້ານ. ໂອ້ ກໍຖືວ່າໂອເຄແລ້ວນະເນາະ. ກໍຖ້ວຍໜຶ່ງ ທີກໍຖ້ວຍໜຶ່ງ. ຖ້ວຍໜຶ່ງເທົ່າໃດເພິ່ນຂາຍຢູ່ວຽງ? ຖ້ວຍນ້ອຍຫັ້ນ 40. ຖ້ວຍໃຫຍ່ລະ 55. ຖ້ວຍໃຫຍ່ລະ 55 ພັນ. ໂດຍ. ຖ້ວຍນ້ອຍນັ້ນ 40 ພັນ. ແຕກຕ່າງກັນຫຼາຍກັບທາງເຂດເຮົາເນາະ ທາງແຂວງເຮົາເນາະ. ຢູ່ໃນເມືອງ ໃນເມືອງນຳແດ່ພີ່ນ້ອງ ຄືວ່າຫັ້ນແຫຼະ ບໍ່ຕິຫຼອກ ໄດ້ວ່າຈັ່ງໃດ. ເອົາ ເວົ້າດີຊິໄປດີນະ. ກໍໄປ. ເດືອນໃດ? ບາງທີກໍເດືອນໜຶ່ງ ແລ້ວກໍຖ້າອັນນັ້ນກໍ ເພາະວ່າເພິ່ນໂທນຳແລ້ວ. ເພິ່ນໂທຕາມແຫຼະ. ໂດຍ. ໄປເມືອເພິ່ນ. ຕາຍ ມັນກໍເຫງົາເທົ່ານັ້ນແລ້ວ ທາງແມ່ຕູ້ເນາະ. ກະຕັ້ງແຕ່ຂ້ອຍ ເພິ່ນວ່າກ່ຽວເຂົ້າແລ້ວ ແລ້ວກໍລົງມາເດີ ຖ້າບໍ່ມີ. ຕອນນັ້ນລາມາຊື່ໆບໍ່? ແມ່ນຫຍັງເຮີ້ຍບາດນີ້ ຢຽບຕະປູເດ້ ຄຳ. ຢຸດ ຢຸດ. ໂອ້ຍ ເຮັດໄດ້ເຮີ້ຍນີ້ ໜຶ້ງ ໜຶ້ງບໍ່? ເອົາ ອໍ ໜຶ້ງຈ້ຳແຈ່ວຊິບໍ່? ປົ່ນປາ. ໜຶ້ງປົ່ນປາບໍ່ມື້ນີ້? ໂດຍ. ໂອ້ ເອົາ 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 ປ່ຽນໃຈແລ້ວ ວ່າຊິຂົ້ວໄກ່ ບໍ່ຢາກຂົ້ວ. ປ່ຽນໃຈແລ້ວ. ໂດຍ. ໂອ້ຍ ຄືຈັ່ງວ່າຫຼາຍໃຈແທ້ບັດນີ້ ເນາະ. ຫຼາຍໃຈ. ປາມັນເຊົາແຂງຫັ້ນດອກ. ອໍ ມັນຍັງບໍ່ທັນລະລາຍ ກໍເລີຍປ່ຽນເມນູມື້ນີ້. ໂດຍ. ເອົາເປັນມື້ອື່ນຊະເນາະ. ມື້ອື່ນຕອນເຊົ້າ ໄດ້ກິນແນ່ນອນ. ໂອ້ຍເນາະ ກຳລັງຊິໜຶ້ງວ່າຊັ້ນ. ໜຶ້ງໂລດ ໜຶ້ງໂລດ. ໄປຢຽບໄດ້ມັນກໍ ໂອ້ຍ ຍ້ອນມຸບໆ ໂລດແລ້ວນະ. ອີ່ຫຼີ ສຸດ ຕີນຕຶກຕະງຽງເອົາໄວ້ແບບນີ້ຕະຫຼອດ. ລົງວຽງມາ. ເພິ່ນວ່າເພິ່ນຊິໄປວຽງປະໄດ້ ເພິ່ນຊິ ກະຖ້າເບິ່ງກ່ອນ. ເພິ່ນຊິໄປວຽງປະແລ້ວ ຂຶ້ນໄປເຮັດວຽກຢູ່ວຽງຈັນພຸ້ນ. ໄປບໍ່ໄດ້ດອກ. ໄປໃຜຊິຢູ່ເອົາລູກຕິ? ໂດຍ. ແມ່ນແຫຼະ. ໃຈກໍຢາກໄປ. ເສົາຫຼັກໄດ໋ນີ້ນະ. ຖ້າໄປກໍ ເອີຍ ອ້າຍເອີຍ. ເປັນແນວໃດ? ແມ່ເຮັດວຽກບໍ່ເປັນໄປ. ມີແຕ່ແມ່ເນາະ. ໂດຍ. ພັດທັງຫຼານນຳແດ່ບັດນີ້ຕິເຮີ້ຍ. ໂດຍ. ຫຼານມາຢູ່ນຳເນາະ ລູກເອື້ອຍ ຊິວ່າແນວໃດພີ່ນ້ອງ. ເອົາ ໄປຊັ້ນ ມີແຕ່ວ່າອັນນັ້ນເດີ ທຳຄວາມສະອາດມັນລະ ຫາຢາທາ. ໂດຍ. ເຈັບແທ້ເດ້ນັ້ນນະ ຢ່າໃຫ້ມັນແຜຕິດເຊື້ອນະ ພໍແຮງແລ້ວ ມັນເປື່ອຍໄປຫຼາຍແລ້ວ. ໂອ້ ຕັດຂາເດີ ຊິບອກໃຫ້. ບໍ່ໄດ້. ເອົາອີ່ຫຼີໄດ໋ ແຜຕິດເຊື້ອ ຕິດບາດພະຍັກນັ້ນ ອັນຕະລາຍຄືຜູ້ສັງນີ້. ໂດຍ. ເອົາ ໃຫ້ເຊົາໄວໆ. ໂອ້ຍ ບາດເພິ່ນຊິເຈັບພີ່ນ້ອງ. ມາຂັດອັນນີ້ຢູ່ ລຸງເອີຍ ຂ້ອຍກໍນຶກວ່າເພິ່ນ ອັນວ່າ ເປັນຫຍັງຊິດອກ ອັນລ້າງເກີບບໍ່ຊັ້ນດອກວ່າ ບໍ່ໄດ້ເອົາ ເພາະວ່າຢຽບຕະປູ. ຫາຢາງ ຫາຢາງບໍ່ຮຸ່ງ. ປາດໂທ້ວ່າ. ຫາ ແຖວນີ້ກໍຕົ້ນຫຸ່ງຄືຫາບໍ່ເຫັນພຸ້ນດອກ. ບໍ່ເຫັນໄດ້ເຮີ້ຍ ຕົ້ນຫຸ່ງນະ. ຢາກພູ ຮະ? ເດ້ ຕົ້ນຫຸ່ງນະ. ໃສ? ພຸ້ນໄປຂໍນຳເພິ່ນຜູ້ໄປ ຜູ້ພຸ້ນ ຕົ້ນໝາກຫຸ່ງເນາະ ຢາກໝາກຫຸ່ງບໍ່ໃສ່ນະ. ມັນແກ້ບໍ່ດົງ? ແມ່ນ. ມັນແກ້ໄປໄດ້ ແກ້ປວດ ແກ້ບາດພະຍັກ ແກ້ບາດພະຍັກ. ແມ່ນ. ວ່າແຕ່ຜູ້ຂີ້ໝ້ຽງເດ້ ມັນ ບໍ່ ຍາກເດ້ ຊັ້ນກໍບໍ່ໄດ້ນະ. ໂດຍ ສະບາຍດີດົງ. ແລ້ວຊິເອົາໃບມັນຊື່ນັ້ນ. ເອົາໃບມັນຊື່ນະ ເລັດໃສ່ນັ້ນ. ພໍໄດ້ນັ້ນນະ. ອັນນັ້ນຕົ້ມປາບໍ່ເຮີ້ຍ? ຕົ້ມຂີ້ເຫຼັກ. ຕົ້ມຂີ້ເຫຼັກ. ໂອ້ ແກງຜັກຂີ້ເຫຼັກໃສ່ກັບໜັງເຄັມເດີ. ໂດຍ. ເຊື່ອໂລດ ຈີ່ ແລ້ວກໍທຸບໆໆໆ ຕັດໃຫ້ພໍດີປະມານນີ້ ປະມານຂໍ້ມືໜຶ່ງ ຂໍ້ມືໜຶ່ງນີ້ ຈັ່ງຊີ້ໂລດ. ມື້ອື່ນຍັງໄດ້ກິນ. ມື້ໃດກໍໄດ້ນະ ບໍ່ຍາກນະ. ຕອນເຊົ້າ. ຍາມໃດກໍໄດ້. ຕອນເຊົ້າກໍກິນເດີ. ບໍ່ພື້ນມັນຊື່ໆດອກ ອ້າຍກໍໄດ້ ກໍຊິວ່ານະ. ເອົາແຊ່ຕູ້ແຊ່ຫຍັງໄວ້ ຜັກຫຍ້າກະຫຸ່ນກໍໄດ້ ເຫຼືອຈາກເຮັດຢູ່ເຮັດກິນກໍໄດ້. ຄັກແລ້ວ ຕົ້ມຜັກຂີ້ເຫຼັກ ເອົາມາໃຫ້ແຊ່ ຜັກຂີ້ເຫຼັກນີ້ນະ. ເນຍ ໂອ້ ຄັກໆໆໆ ມີຫົວຜັກບົ່ວ หั่ນຫົວຜັກບົ່ວໃສ່ນຳ. ແມ່ນ ຄັກໂພດ. ປູກໄປແລ້ວບໍ່? ເນາະ ແມ່ນຫຍັງບາດນີ້? ເຂົາລືມໃນກະເປົາ. ຮະ? ແມ່ນຫຍັງນະ? ແມ່ນຫຍັງ? ເພິ່ນລືມ ເພິ່ນລືມ. ລືມແລ້ວເວົ້າແບກກັນຄົນເຄິ່ງເນາະ ແມ່ນບໍ່? ມີຄົນມາກິນໄດ້ມື້ນີ້ໄດ້ ບໍ່? ຄົນມາກິນມື້ນີ້. ຢາເປັນເພິ່ນມື້ນີ້. ເນາະ ເຫັນແລ້ວບໍ່ປາກກະ. ສະບາຍດີເດີພໍ່ຕູນເດີ. ສະບາຍດີ ສະບາຍດີອີກຮອບໜຶ່ງອ້າຍ. ໂດຍ ເອົາ ຢ່ອນອັນນັ້ນໂລດບາດນີ້ ພັກຜ່ອນຢ່ອນກາຍແດ່ຈັກໜ້ອຍໜຶ່ງ. ຈັກໜ້ອຍໜຶ່ງເນາະ. ຄັກໆໆ. ລົມໜາວມາອີກແລ້ວພໍ່ຕູນ. ເອີ ລົມໜາວໂຊຍມາອີກແລ້ວ. ນີ້ ໃຜຮ້ອງນີ້? ຈັກເດີ ຜູ້ຂ້າກໍຈຳບໍ່ໄດ້ ນະ ຕອນນີ້ໄດ໋. ຕອນນີ້ກໍຜູ້ຂ້ານີ້ແຫຼະ. ເອົາ ມັນມີເພງໜຶ່ງໜ້ອຍເນາະ ເພງຫຍັງເນາະ ບຸນຄ້ຳບໍ່? ອັນຮ້ອງໜາວເດືອນ 12 ນີ້. ຍ່າງເດືອນ 12 ອັນນັ້ນ. ແມ່ນ ນັ້ນແຫຼະ. ສາຍລົມກໍລ່ອງໂຊຍມານະ. ໂອ້ຍ ໂອ້ ມ່ວນເດ້ເນາະ ຊ່ວງຍາມກ່ຽວເຂົ້າຕີເຂົ້ານີ້ ຄຳຟັງເພງເພິ່ນນີ້ແມ່ນແຫຼະ. ນ້ອຍມະນີໂຊກ ນ້ອຍບໍ່? ຈັ່ງວ່າເຮົາກໍຈຳບໍ່ໄດ້ແຫຼະ. ນ້ອຍມະນີໂຊກ ແຕ່ວ່າ ນ້ອຍມະນີໂຊກ. ໂດຍ. ແມ່ນບໍ່? ເຮົາກໍລືມເລີຍແຫຼະ. ວ່າຈັ່ງຊີ້ລະ ມັນໄດ້ດົນແລ້ວໃດ໋. ມ່ວນໃດ໋. ຄັກ ສະໄໝນັ້ນເນາະ. ໂດຍ. ເຂົາ ມັນເປັນບຸກຄະລິກຂອງເຂົາເດ້. ໂອ້ຍ ຍ່າງມາໃສ່ລົດນາງ. ສະບາຍດີ. ຍ່າງມາຈອດ ເຂົ້າໄປເອົາໝາກ. ເປັນຈັ່ງໃດອາການ? ຫື? ຊ່ອງຫຍັງບາດນີ້? ເປັນອີ່ຫຍັງ? ເອົ້າ ຢຽບຕະປູເຮີ້ຍ. ກໍຈັ່ງເວົ້າຢູ່ ໂອ້ຍ ເຈັບຕາງເດ້ ສະດອກວ່າ. ເອີ ຜູ້ໃຫຍ່ບ້ອງເຂົ້າຫຼາມນີ້ແໝ. ໄປແລ້ວບາດນີ້ ຜູ້ໃຫຍ່ບ້ອງເຂົ້າຫຼາມນີ້ ເອົາ ໃດບ້ອງເຂົ້າຫຼາມ ເຂົ້າຫຼາມຢູ່. ໂອ້ຍ ເນາະ ອັນຕະລາຍຢູ່ໃດ ຄືວ່າແຫຼະເນາະ. ກິນ ຈັກເພິ່ນວ່າເພິ່ນຢູ່ ອັນ ຕຽມມັນໄປເອົາອັນນັ້ນ ຜ້າສະແລນຊິມາອ້ອມ ເຮັດສວນຜັກນະ. ອາໂກ້ຍ ອ້າຍເອີຍ ເບົາໆ ໜ່ອຍເດີ. ສຽງເພງຈ້ຳ ຕົວເອງແຫຼະເນາະ. ໄຄແດ່ລະຫວາ? ໂດຍ. ດີຂຶ້ນເລື້ອຍໆ ເນາະ. ກິນເຂົ້າແລ້ວ? ຍັງຢູ່. ກິນ ເອົ້າ ຍັງເຕັ້ນລ່ອງໆ ໄປບາດນີ້. ເອົາກູ ຍັງອັນນັ້ນ ເປັນແນວໃດ? ມັນແສບບໍ່? ແນວມັນແຫຼະ ນັ້ນແຫຼະ ມັນຂ້າເຊື້ອ. ມັນບໍ່ແສບ ມັນກໍບໍ່ນັ້ນແຫຼະເວາະ. ບືນແຮງຕຶງເດ້ ບືນນະ. ແມ່ນ. ມີຫຍັງນະ? ໄຫ້ເລີຍ. ເຈັບ. ໂອ້ຍ ທໍລະມານລະບາດນີ້. ຄືຜັກຂີ້ເຫຼັກແລ້ວນະ. ໄດ້ ແຕ່ເບິ່ງໂລດ ນັ້ນນ້ອງໂຕຊິແກງມື້ອື່ນນີ້. ມື້ອື່ນ ມື້ນີ້ ມື້ອື່ນ ມື້ອື່ນ ແມ່ນ. ເອົາ ມື້ນີ້ແກງໃສ່ໜັງກໍໄດ້. ບໍ່ແກງນະ ມື້ນີ້ເປັນມື້ອື່ນລາວວ່າ. ອໍ ຊິໃສ່ໜັງເຄັມ. ຄຳເຂົ້າໜຽວຮ້ອນໆ ຕຸ້ຍໂລດ. ເຮົາໄປເຈົ້າຂະໜາດຈະບ້ານໄປຄອຍນີ້ມ້າມ. ແນວໃດ? ໝູນຊ້າຍໝູນຂວາຢູ່ບັດນີ້. ໃສ່ຂະໜໍແລ້ວບໍ່? ໃສ່ຂະໜໍອັນໃດນະ? ໜຶ້ງຜັກໃສ່ຂະໜໍບໍ່ເສຍເຮີ້ຍ? ບອກໃຫ້ລາວລວກ ລາວວ່າບໍ່ລວກ. ຮະ? ລວກເອົາໃສ່ຂະໜໍແຊບເລີຍ. ຢ້ານວ່າ ແລ້ວແຕ່ ໃສ່ກໍໃສ່ແຫຼະ ເຮັດໄດ້ໃດຊະ. ຄຳຢາກກໍໃສ່ໂລດແຫຼະ ແນວມັນຊິນົວ. ໄປໃສ່ແຕ່ເຂົ້າຊື່ໆ ວ່າເຮັດບັງຄະລາມາ. ແຫຼະ ຄຳຂະໜາ. ໃສ່ຂະໜໍ ເບິດແລ້ວບໍ່? ອອກກຳລັງກາຍຈັ່ງຊີ້ແຫຼະເຮີ້ຍ ຈັ່ງອັນນັ້ນແດ່. ມັນມີນາຍມົງນາຍໝາກຖົ່ວ ມັນກໍເລີຍໃສ່ອັນເຂົ້າເປົ່າເລີຍ. ຜູ້ໃຫຍ່ເຂົ້າຫຼາມນີ້. ເອົາແມ່ນ ລົດດີເດ້ນີ້ຫຼາຍເອີຍນະ. ແມ່ນ. ຖ້າແບບ ຂະໜໍ ຂະໜໍກໍຕ່າງຫາກເນາະ. ຄືແບບຖ້າອັນ ຕົ້ມນະ ຂະໜໍເປັນກ້ອນ. ລົດດີກໍເປັນຜົງ ລົດດີ ແຕ່ຕອນຂ້ອຍໄປເອົາເຄື່ອງປຸງຕອນນັ້ນ. ສູດນີ້ເລີຍບໍ່ເຮີ້ຍ? ໃສ່ໄປເລີຍ ແລ້ວມັນຈຶ່ງເຄັມ. ຊິໄດ້ເຄັມເນາະ. ປ້າຍແດງນະລຸງເນາະ. ຄັກແນ່ເດ້ນີ້. ຮະ? ຄະແນນລົດດີແບບໜຶ່ງ ລົດປ້າຍແດງເນາະ. ລົດຂີ່ໄດ້ບໍ່? ອັນນີ້ນີ້ຂີ່ບໍ່ໄດ້ບໍ່? ເອີຍ ວ່າເພິ່ນຊິເວົ້າເນາະ. ຕອນເຂົາກໍຈິປ່ຽນໂຫ. ເອົາ ເອົາ ເອົາເນາະ. ລວກເອົາ ແຊບບໍ່? ໂອ້ ໂດຍ ກິນນຳກັນເຮົາ ກິນນຳກັນ. ສຸກ ສຸກຄັກ ຮ້ອຍ ຮ້ອຍ ບໍ່ຕັບອີກ. ມັນຊິບໍ່ນັ້ນບໍ່ເນາະ? ບໍ່ໄດ້ ເອົາໂລດນະ. ແນ່ນອນ ວ່າທາງນັ້ນຍິ້ມເປີຍໆຢູ່ ທາງລຸງໜວດ ຕ້ອງມີຢ່າງໃດຢ່າງໜຶ່ງແຫຼະອັນນີ້. ເອົາໂລດນະ. ຕ້ອງ ເວົ້າບັດນີ້ລະບໍ່ເຊື່ອໃຈກັນແລ້ວ ບັດນີ້ບໍ່ຢາກເອົານຳກັນ. ອຳເຮົານະນີ້ ມັນຕ້ອງມີຢ່າງໃດຢ່າງໜຶ່ງເລີຍນີ້ ຍິ້ມເປີຍໆຢູ່. ເອົາໂລດ ລຸງໂນດກັນ ອັນນັ້ນກໍເອົານຳແຫຼະ. ອັນນັ້ນ ອັນນັ້ນຕ້ອງມີແຫຼະ ເວົ້າບໍ່ແຈ້ງນີ້ ເວົ້າລຸງ ແມ່ນບໍ່? ລຸງໂນດກໍກິນນຳແລ້ວ. ມັນຢ່າງໃດຢ່າງໜຶ່ງຢູ່ເດ້ນີ້ ເฮ้ ວ່າຊັ້ນ. ແມ່ນແຫຼະບໍ່? ລອງຊີມເບິ່ງ. ເວົ້າອີ່ຫຼີນະ. ຊີມກໍຊີມຊັ້ນ ເອົາໄວ້ກ່ອນ ມືເຮົາຍັງບໍ່ທັນລ້າງຢູ່. ໂອ້ຍ ໃຫ້ເຮົາລ້າງມືກ່ອນ. ຄຳວ່ານັ້ນກໍຈົ່ງໄວ້ໃຫ້ແດ່ເດີ. ຍັງເດ້ ຍັງສາມ ສອງບັ້ງ ຍັງອີກຢູ່. ວ້າ ສົງໄສຈົນສຸດແລ້ວ ຄືລຳໄມ້ລຳນັ້ນນະ. ແລ້ວ ລາວເຮັດ ຮຽບຮ້ອຍ ສຸດແລ້ວ. ເຮີ້ຍ ເນາະ ຊິວ່າແນວໃດ? ເອົາ ມື້ນີ້ນີ້ຊິກິນຫຍັງມື້ນີ້ນະ? ລວກຜັກບໍ່ ຫຼືແນວໃດ? ໜຶ້ງແລ້ວ ໜຶ້ງແລ້ວ. ແຕ່ວ່າສຸກແລ້ວຜັກ ຕອນນັ້ນນະສຸກແລ້ວ. ໂດຍ. ຜັກພິເສດເນາະ. ລັອກເກີນນະ. ເອີຍ ຢາກບໍ່ແກງຜັກຂີ້ເຫຼັກນີ້? ຢາກຢູ່ ແຕ່ວ່າຢ້ານທາງແມ່ເພິ່ນໃຫ້ກິນ. ແລ້ວກໍ ຄະລຳແລ້ວບໍ່ໄດ້ກິນ. ຕາຍລະບາດນີ້. ເພິ່ນຊິກິນອ້າງເພິ່ນຢູ່ດອກເນາະ. ອັນ ອ້າຍຂຶ້ນເຮືອນແມ່ຕູ້ເດືອນໃດ? ຈັ່ງວ່າ ມີແຕ່ເບິ່ງໃຫ້ມັນແລ້ວກ່ອນ ມັນແລ້ວແລ້ວກໍຫາມື້ຫາວັນແລ້ວກໍຂຶ້ນໂລດແຫຼະ. ຂຶ້ນເດືອນນີ້ເລີຍ. ຍັງເວົ້າບໍ່ໄດ້ ອ້າຍກໍໃຫ້ມັນແລ້ວກ່ອນ. ອໍ ເປັນຫຍັງຈັ່ງຖາມ? ຖາມແຕ່ແບບຖ້ານັ້ນຄືກໍຢາກໄປ. ຢ້ານນັ້ນບໍ່ທັນໄດ້ແຂງແຮງຄັກແລ້ວ ຢ້ານບໍ່ໄດ້ກິນລາບຊີ້ນບໍ່? ແມ່ນ. ໂອ້ຍ ເພື່ອເຮືອນແມ່ຕູ້ແລ້ວນີ້ກໍເຊົາແລ້ວເວາະ. ບໍ່ເຫັນເຮືອນແມ່ຕູ້ຈັກແບບໃດ ຈັກແບບໃດ. ເອົາແບບໃດ? ຮະ? ຊົງແບບໃດ ແບບນີ້ບໍ່? ແບບຊີ້ແຫຼະ. ດຽວຈັ່ງໄປເບິ່ງ ມຸງສັງກະສີຮຽບຮ້ອຍແລ້ວ. ໄວເດ້. ອ້າວ ເອີຍ ບາງທີກໍບໍ່ໝົດເດືອນນີ້ ໄອ້ຂຶ້ນກ່ອນໄປ. ໃຫ້ເບິດນະ ບໍ່ເບິດເດືອນນະ ແປັບດຽວ ແປັບດຽວແນ່ນອນ. ໄດ້ເຄື່ອງຄົບອັນຫອມ. ຖ້າງ່າຍຈັດ ສັນມາໄວ້ໃຫ້ ໃຫ້ມັນຈັ່ງອັນ ໃຫ້ມັນທັນທາງອ້າຍຊ່າງເພິ່ນຢູ່. ກະລົບແລ້ວ ແລ້ວກະ ລົບແລ້ວ ອັນນັ້ນກະຕຸບໍ່ໄດ້ໄປ. ກະຈັ່ງວ່າເນາະ ກະເບິ່ງກ່ອນແຫຼະເຮີ້ຍເນາະ. ຍັງບໍ່ທັນເວົ້າວ່າ ໂອເຄລະ ໂອເຄ ເຊົາໄວໆ ຄ່ອຍໆໄປ. ຢຽບຕະປູໄດ້ເລິກເລີຍບໍ່? ຈັກຜູ້ກັນຊິເລິກເຕີບຢູ່ດອກ ເຈັບແທ້ເດ້ນະ. ເອົາ ລຸ້ນເບິ່ງນຳກັນນັ້ນແຫຼະ ດຽວໃຫ້ມັນແລ້ວມັນທົ່ວແລ້ວກໍຈັ່ງຄ່ອຍຫາມື້ຫາຍາມຂຶ້ນ ໃຫ້ມັນແລ້ວຄັກໆກ່ອນ. ນະຕອນນີ້ຫາກໍໄດ້ອັນນັ້ນແຫຼະ ມຸງມັນຫຍັງຮຽບຮ້ອຍແລ້ວ. ເອົ້າ ມຸງນີ້ກໍບໍ່ດົນ ຂ້ອຍກໍ ດົນຫຍັງ ແຜ່ນຈັງສີມາມື້ນີ້ເດ້ ມາຕອນເຊົ້າຫັ້ນເດ້. ກໍບໍ່ດົນກໍແລ້ວບັດນີ້. ກັງວົນເດ້ ກັງວົນເລີຍ ຢ້ານນັ້ນບໍ່ໄດ້ໄປຮ່ວມງານເຮືອນແມ່ຕູ້ອາຍຸ 6 ປີ. ໂດຍ ຕາຍຄັກໆບາດນີ້ເນາະ ເຊົາໄວໆຊັ້ນ. ຄືກໍຢາກແຂງແຮງມື້ອື່ນມື້ຮືນເນາະ. ຄ່ອຍໆອອກກຳລັງກາຍນີ້ແຫຼະ ຈະໄດ້ມີເຫື່ອມີແຮງ ບໍ່ຍາກດອກ. ເອົາ ພໍດີແລ້ວ ເອົາ ນັ້ນ ຊື້ໝາກສົ້ມມາໃຫ້ ເອົາ ພໍໄດ້ກິນ. ມາເອົາແມ່ ຍ່າງມາເອົາແມ່ ມັນບໍ່ໄດ້ຍ່າງເຂົ້າໄປໃຫ້ໃດ. ບໍ່ເອົາໂກຍນະ ທາງອອກກຳລັງກາຍນີ້. ກິນໄດ້ຢູ່ບໍ່ ສົ້ມກໍໄດ້? ກິນຕອນນັ້ນໄດ້ຊື້ມາ. ມີສົ້ມໃຫ້ເພິ່ນນຳ. ໂດຍ ຂອບໃຈຫຼາຍໆ. ເອົາ ບຳລຸງໄປນຳ ໃຫ້ມັນສົ້ມປາກສົ້ມຄໍໄປນຳແຫຼະ. ແນມເປີຍໆຢູ່ ຫຼານນ້ອຍລາວກໍໄດ້. ແນມເຮີ້ຍ ເຮັດແນວໃດບາດນີ້? ເອົາ ຕາມແລ້ວ ຕາມແລ້ວ. ຮຶບ ເພິ່ນຊິເຮັດແນວໃດ? ເອົາ ເບິ່ງ ເບິ່ງ. ເຮີ້ຍ ໃຫ້ເຮີ້ຍ ໃຫ້ ປ້າລາວບໍ່ໃຫ້. ໂອ້ຍ ຫາ ຄຽດແລ້ວເຮີ້ຍ. ອັນນີ້ໄດ໋ລຸງ ປ້າ ກິນເກັ່ງອີ່ຫຼີອັນນີ້. ເນາະ ຄັກແນ່ອີ່ຫຼີຊະນີ້. ເບິ່ງເດີ ເບິ່ງເດີ. ຈ້າ ເພິ່ນຊິກິນອັນໃດນະ ເບິ່ງເດີ. ຈະໂຕໃດວະ? ຊິເອົາໂຕໃດ? ໂຕໃດ? ເອົາແອັບເປິ້ນຫຼືໝາກກ້ຽງ? ໂຕໃດ? ຊີ້ລະ ຊີ້ລະ. ເອີຍ ເນາະ. ນົບແມ່ ນົບ ຖົ່ວ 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 ອາຍຸຕິຕິ ຖົ່ວ ອາຍຸຕິຕິ. ແປກແທ້ນີ້ບໍ່? ນົບມື. ຍົກ ຍົກເອົາຂຶ້ນມືຫັ້ນ. ເຮັດແອນທະເລຢູ່. ເອົາ ຢ່າຟ້າວໃຫ້ເດີ ເບິ່ງເພິ່ນເຮັດແນວໃດ. ເອົາ ຈ້າຢູ່ໃນນັ້ນ. ກໍມັນຈ້າ. ອະໄລວາງກ້ອງ. ຊິໄດ້ມີແຮງ. ແອມ. ຫຶ? ແອມ. ແຊບເລີຍ. ແຊບອີ່ຫຼີ. ນີ້ ຊ່ວງປາກເພິ່ນແລ້ວຫັ້ນເນາະ. ຊ່ວງປາກເພິ່ນແລ້ວນະ. ຢາກໃຫ້ນະເດ້. ໂອ້ຍເນາະ. ລຸງມາເອົາໄໝ? ໄດ້ແລ້ວວ່າຊັ້ນ. ເອົາ ອັນນັ້ນກໍບັງຄະລາມ ອັນນີ້ກໍໝາກໄມ້ເນາະ. ຕ່າງກັນ. ໃຫ້ຜູ້ຄະລາມຊະວ່າຕິ. ເອົາ ໂອເຄ ສະໄປ ດຽວມັນຊິຄ່ຳຊິມືດ ທາງເຮົາກໍອອກກ່ອນ ດຽວມື້ອື່ນຈັ່ງວ່າກັນ. ຈັ່ງໃດກໍໃຫ້ເຊົາວັນເຊົາຄືນ ແຂງແຮງໄວໆເດີ. ຂອບໃຈຫຼາຍໆ ອ້າຍເດີ. ໂດຍ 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 ຂອບໃຈຄືກັນ. ສະບາຍດີເດີຫຼ້າເດີ ສະບາຍດີ. ໄປ ພີ່ນ້ອງເອີຍ ທາງບ່າວຕົ້ນກໍຊິໄດ້ຂໍໂຕຈົບຄລິບ ປິດຄລິບກ່ອນ ບາດນີ້ຊິໄດ້ອອກແລ້ວ ບາດນີ້ດຽວມັນຊິຄ່ຳຊິມືດເນາະ. ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າເດີ ສະບາຍດີເດີ.